ໄປ ຂຸດຢູ່ນີ້ແຫຼະນີ້ ລູກກໍດີ ນີ້ແຫຼະ. ອັນນີ້ໝ່ອງນອນ ອັນນີ້ຫັ້ນນະ. ເອີ ນີ້ແຫຼະນີ້. ຜົວເຈົ້າຫັ້ນໄປຮັບຈ້າງຕັດອ້ອຍ. ເຈົ້າ ໄປວານນີ້. ຢູ່ໄປຊັ້ນນີ້ແຫຼະ. ຄັນບໍ່ໄປ ປະຊິຂາດກິນເດ້ລູກຫຼ້າ ຂາດເຂົ້ານີ້ແຫຼະ. ນະ ແມ່ຕູ້ຫັ້ນຊື່ຫຍັງ? ຊື່ຄູນ. ແມ່ຕູ້ຄູນ. ພໍ່ຫາພໍ່ສັງ ລູກອ້າຍ. ຈັກປີແລ້ວປີນີ້? ແມ່ນີ້ 60 ແຫຼະ. ອາຍຸ 60 ປີແຫຼະ ແຕ່ຍັງແຂງແຮງຢູ່ເນາະ. ຍັງຢູ່ດີມີແຮງຢູ່ລູກຫຼານ. ເຈົ້າ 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 ມີເດີແມ່ຕູ້ເດີ. ເຈົ້າ ເອົາໄວ້ກິນແຫຼະ. ທຸກຍາກ. ໂອເຄ ໂອ້ຍ ສາທຸລູກ. ອັນນີ້ເສື້ອເດີ. ຢູ່ດີມີແຮງລູກຫຼານ. ໂດຍ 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 ອ່ະ ພໍດີແລ້ວ ໄປແບ່ງກັນໃສ່. ໂດຍ ນີ້ນະ ພໍ່ເຖົ້ານະຊິໃສ່ໄດ້ນີ້. ໂດຍ ພໍດີເລີຍ. ໃສ່ໄດ້ຢູ່ດອກອັນ. ບໍ່ໄດ້ ລົມເນາະ ເນາະ ພີ່ນ້ອງ ສະບາຍດີເດີ ພີ່ນ້ອງເດີ ສະບາຍດີເນາະ ສະບາຍດີເດີບ່າວແກ້ວເດີ. ພໍດີມື້ນີ້ພີ່ນ້ອງເອີຍ ທາງບ່າວລີເດີນທາງເຂົ້າມາກັບບ່າວແກ້ວ. ເຈົ້າ. ມາຢູ່ໃນປ່າໃນດອນໜ້ອຍໜຶ່ງ ພໍດີທາງບ່າວແກ້ວເພິ່ນໂທຫາ ເພິ່ນບອກວ່າມີເຂດອະນາຖາ ເພິ່ນຢູ່ໃນປ່າວ່າຊັ້ນ ເປັນ ເຈົ້າ ຈັກຊິເປັນປະມານໃດແຫຼະ ແຕ່ວ່າບ່າວລີກໍຍັງບໍ່ທັນເຫັນ ແຕ່ວ່າທາງບ່າວເພິ່ນບອກມາຄ່າວໆວ່າ ລາວເອົາເຟືອງບໍ ເອົາເຟືອງ ແມ່ນ ເຟືອງເຮັດ ເອົາເຟືອງນະມຸງ ແບບລາວເອົາເຟືອງປົກຫັ້ນນະ ລາວເຮັດກະທ່ອມນ້ອຍ. ໂອ້ ເອົາເຟືອງເຮັດຫຼັງຄາ ເປັນ ແມ່ນແລ້ວ ຊຸມຢູ່ເລີຍນະ ວ່າແລ້ວກໍໄດ້ເນາະ. ຢ່າຄືຊຸມໄກ່. ເຈົ້າມາຫຍັງຈັ່ງເຫັນ? ຂ້ອຍກໍໄປຊື້ໄກ່ນີ້ແຫຼະ ຈຶ່ງໄດ້ເຫັນນະ. ຊື້ ລາວນີ້ເປັນຄົນ ເປັນພໍ່ຄ້າໄກ່ນະ ວ່າແລ້ວກໍ ເຈົ້າ ລາວຮັບໄກ່ນັ້ນໄປຂາຍຕໍ່ ເຂົ້າມາແລ້ວພັດເຫັນບາດນີ້ຫັ້ນນະ. ແມ່ນ ຢູ່ໃນພີ້ ພີ່ນ້ອງເອີຍ ໂອ້ໂຕເນາະ. ໄປ ດຽວເຂົ້າໄປເບິ່ງມັນຊິເຊັດຊິສວຍ. ເຈົ້າ ມານຳກັນສອງຄົນມື້ນີ້. ເດີນທາງທີ່ນີ້ໄປກໍບໍ່ຮອດຫຼັກດອກ ຈັກໜ້ອຍກໍຮອດ. ໂອເຄ ໄປຊັ້ນນະ ໄປ ພີ່ນ້ອງ ມັນຈັ່ງບໍ່ເສຍເວລາ ໄປ ຢູ່ໃນປ່າ ພີ່ນ້ອງ ປ່າວິກ ປ່າໂຍຄາເນາະ ໄປ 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 ພີ່ນ້ອງ ໄປ. ໂອ້ໂຕ ອາກາດດີເຫຼືອເກີນເນາະ ຍາມກາງຄືນກໍຊິເຢັນຄັກ. ໂຕ ພີ່ນ້ອງເອີຍ ຢູ່ໃນປ່າໃນດອນ ໃນໂຄກນະ ບ້ານເຮົາເອີ້ນໂຄກ ຊິວ່າດົງກໍບໍ່ແມ່ນ ຍັງບໍ່ທັນເຖິງຂັ້ນດົງ. ໂອ້ ທຳມະຊາດງາມ ຊື່ເລີຍເນາະ. ເຈົ້າ. ໂອ້ ເປັນທາງລົດໄຖເດ້ນີ້ພີ່ນ້ອງເອີຍ ຫຼອດຫຼອດໄປໃນພີ້. ຮຶບ ຮຶບຊະ ປ່າຊ້າບໍ່ ບ່າວແກ້ວ? ແມ່ນແລ້ວ ປ່າຊ້ານີ້. ເອົາ ໂອ້ ຢູ່ໃນພີ້ນີ້ເນາະ. ເຈົ້າ ເພາະວ່າບ່າວແກ້ວຂີ່ລົດກາຍໄປກາຍມາກໍຍັງບໍ່ທັນເຫັນໃດ ຫາກະເຫັນມື້ນີ້ ຫາກະເຫັນນຳກັນນີ້. ໂດຍ. ເອົາແລ້ວບາດນີ້ ມາກາງຄືນບໍ່ ມາຊື້ໄກ່? ແມ່ນ. ຕອນແລງ ຄ່ຳໆພຸ້ນແຫຼະ ບາງເທື່ອກະຕອນເຊົ້າ. ໂອ້ ເອົ້າເນາະ ມາເຫິງແລ້ວເພິ່ນ ມາເລື້ອຍແລ້ວເພິ່ນບໍ່ເຫັນນຳປ່າຊ້າບາດ. ແມ່ນ ຫາກະເຫັນນີ້ແທ້ ຕົກໃຈ. ຕົກໃຈ. ໂດຍ. ມັນຢູ່ພີ້ເນາະ ປ່າຊ້າເນາະ ເຮີ້ຍເນາະ. ແມ່ນ. ຢູ່ໃນພີ້ເລີຍເດ້. ໂອ້ ເລິກເຕີບພີ່ນ້ອງເອີຍ. ແມ່ນ. ໂອ້ ໄປຕະຫຼອດບໍ່ເຫັນເນາະ. ຕາຍ. ອັນນີ້ກໍບ້ານຄົນເດ້ນີ້ແຫຼະ. ອັນຖຽງບໍ? ແມ່ນ ເປັນເຮືອນນັ້ນເດ້. ມາແວະກໍໄດ້ ເພາະວ່າໃກ້ໆນີ້ ຕົວນີ້ກໍໃກ້ຊິຮອດແລ້ວ. ເຄີຍຊື້ໄກ່ນຳລາວບໍ່? ຜູ້ນີ້ນະ? ໂດຍ. ຍັງ ຍັງ. ແຕ່ວ່າມາລັດໄກ່ກໍແຖວນີ້ລະເລີຍ. ເຂົາເຈົ້າເອົາມາຂາຍເຫັນບໍ່? ແມ່ນ ວັນຕະຫຼາດ. ວັນເສົາລະແມ່ນໂລດ. ໂອ້ ເປັນຮ່ອມໄປເລີຍນີ້. ໂດຍ ແມ່ນແລ້ວ. ຍຸ້ຍ ລົດໄຖນຳໜ້າຄັນໜຶ່ງພີ່ນ້ອງເອີຍ. ຕະ ໄດ້ຢູ່ບໍ່ລົດຂ້ອຍ? ໄດ້ຢູ່ ໃກ້ຊິຮອດແລ້ວ ເຖິງກັນ. ກໍເລີຍ ທາງນ້ອຍແຮງພີ່ນ້ອງເອີຍ ເລາະຫຼອດໄປ. ໂອ້ ເອີຍຍະ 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 ໂອ້ ເຮີ້ຍ ປ່າເປົ້າ. ເປັນດົງເລີຍ. ໂອ້ ເບິ່ງເດີ ເບິ່ງເດີ ຫອມຢູ່ເດ້ ບ່າວແກ້ວເອີຍ. ອັນນີ້ບ່ອນລົດໄຖຫັ້ນນະ ແມ່ນ ແມ່ນແລ້ວ ອັນນັ້ນ ທາງຂຶ້ນ. ໂອ້ ຈິງໆ ເຮົາຈອດໝ່ອງກວ້າງແລ້ວເຮົາຍ່າງມາກໍໄດ້ຢູ່. ອັນນີ້ແຫຼະທາງຂຶ້ນ ຂຶ້ນສາຍນີ້. ນີ້ບໍ່? ແມ່ນ ພຸ້ນ. ຂຶ້ນໄດ້ບໍ່ບາດນີ້? ເບິ່ງກ່ອນເດີ. ໄປພີ່ນ້ອງ ໄປ ມາເບິ່ງກ່ອນ. ໄປຖືເຊີງ ຈັກໄປທີ່ໃດຫາບໍ່ເຫັນເລີຍ. ສະບາຍດີເດີຕູ້ເດີ. ສະບາຍດີລູກ. ໂດຍ ໂດຍ ອັນໝ່ອງຢູ່ໝ່ອງເຊົາເຈົ້າບໍ່ອັນນີ້? ແມ່ນລູກ ໃຫ້ພໍ່ກໍເດ້ໄປຮັບຈ້າງຕັດອ້ອຍ ຫາເງິນຊື້ເຂົ້າ ຫາກໍໄປວານນີ້ແຫຼະ. ອັນເດ້ເຂົ້າກໍໄດ້ສີ່ສອບລູກ. ຍັງໄປສີດອກ ອັນເດ້ນາກໍດີ. ນັ້ນແຫຼະວ່າສອງເຖົ້າເນາະເຮີ້ຍ ວ່າຈັກເຮັດແນວໃດ ວ່າຫາເງິນມາ ວ່າໄດ້ 10 ໄດ້ 20 ວ່າຊື້ເຂົ້າລູກຫຼ້າ ຊື້ໝາກພິກເກືອແປ້ງນົວ. ເຮົາໄດ້ຍິນບ່າວເພິ່ນເວົ້າວ່າ ມາຫາຊື້ໄກ່ນຳແຫຼະ ເຫັນ ເຈົ້າ ເຈົ້າລຳບາກທຸກຍາກຫັ້ນນາ ກໍເລີຍ ແມ່ນລູກ ເຮົາກໍເລີຍເຂົ້າມາຢ້ຽມເບິ່ງວ່າພໍຊິຊ່ອຍຫຍັງໄດ້ບໍ່ຫັ້ນນາ. ອັນເຮືອນບໍ່ ຫຼືຖຽງເຈົ້າ? ເຮືອນແຫຼະລູກຫຼ້າ ຢູ່ 10 ປີລະ. ທັງເຮືອນທັງຖຽງຢູ່ນຳກັນນີ້ເລີຍ? ຢູ່ນຳດຽວຢູ່ນີ້ເລີຍ. ພໍ່ກໍເຖົ້າ ຫາເງິນໄດ້ 10 ໄດ້ 20 ຊື້ເຂົ້າມາໃສ່ລ້າງ. ປາໂທ້ ບໍ່ໜາວປາໂທ້ບໍ່ ນອນຍາມມື້ຄືນ? ໜາວແລ້ວລູກ ໜາວກໍຢູ່ໄປແຫຼະລູກຫຼ້າ. ອັນ ຂໍໂທດເດີ ອັນກິນເຂົ້າກິນນ້ຳແລ້ວບໍ່ຕູ້? ເບິ່ງ ຂໍໂທດ ເຮົາໜີບໄມໃສ່ນີ້. ກິນເຂົ້າແລ້ວບໍ່? ກິນເຂົ້າກັບຫຍັງ? ຍັງ ຍັງບໍ່ກິນເຂົ້າຕອນເພນ ກິນໄດ້ຕອນເຊົ້າ ແກງເຫັດກະດ້າງ. ແກງເຫັດກະແດ້ງ. ແກງໃສ່ກັບໝູລູກ. ໂອ້ຍ ພີ່ນ້ອງ ອັນຢູ່ຈັກຄົນອັນນີ້ ແມ່ຕູ້ຢູ່ນີ້? ສອງຄົນກັບລູກ ພໍ່ໄປຮັບຈ້າງແລ້ວ ກໍສອງຄົນ ສາມຄົນກັບທາງພໍ່. ມີລູກຊາຍຜູ້ໜຶ່ງ? ຊາຍຜູ້ໜຶ່ງ ລູກສາວກໍເມືອເຮືອນຜົວ ຜູ້ບ້ານນາເອື້ອງພຸ້ນ. ພີ່ນ້ອງເອີຍ ໄປທາງນີ້ ຢູ່ນີ້ຕະຫຼອດແລ້ງຕະຫຼອດຝົນເລີຍ. ເຈົ້າ. ໂຕໄດ້ຍິນບ່າວແກ້ວວ່າໂຕໃດ ເພິ່ນວ່າເພິ່ນເຮັດອອກເຮືອງຢູ່ ຫັ້ນແຫຼະ ນ້ອງຊາຍເພິ່ນແຫຼະ ຫັ້ນເດ ຫັ້ນເດ ເພິ່ນໄປຫາຄວາຍລູກຫຼານ. ໂຕນັ້ນບໍ່? ເຈົ້າ. ໝ່ອງນອນເພິ່ນອັນນັ້ນຫັ້ນນະ? ບໍ່ນອນລູກຫຼານ. ໂຕ ພີ່ນ້ອງເອີຍ ໄປ ພາເຮົາມາເບິ່ງ ມາເບິ່ງນີ້ ໝ່ອງພັກໝ່ອງເຊົາ ແລ້ວຈັ່ງຊິຂໍຂຶ້ນເບິ່ງເຮືອນແມ່ຕູ້ນີ້. ລູກເອີຍ ແມ່ກໍບໍ່ຮ້າຍດອກລູກຫຼາ ຂຶ້ນ ບໍ່ຢູ່ບໍ່ນອນກໍຊັ້ນນີ້ແຫຼະລູກຫຼາ ນີ້ແຫຼະ ໄປຫາຄວາຍ. ໂອ້ ເອົາ ແຕ່ວ່າເພິ່ນບໍ່ຢູ່ເນາະ. ພໍ່ບໍ່ຢູ່ ພໍ່ໄປຫາເງິນຊື້ເຂົ້າລູກຫຼາ. ເອົາ ໄປກະເພັງແຮມກໍມາແລ້ວນີ້ ພ້າວໃສ່ບໍ່ມີເຂົ້າເດ້ຊະ. ປ້າ ໄປເຫິງແລ້ວລູກຫຼາ ນີ້ແຫຼະລູກ ໄປຄົດຢູ່ນີ້ແຫຼະນີ້ ລູກກໍດີ ນີ້ແຫຼະ. ອັນນີ້ໝ່ອງນອນ ອັນນີ້ຫັ້ນນະ. ນີ້ແຫຼະ ນີ້ກໍເຫຼັກໄຟ ເຫຼັກປູນບ່ອນນອນລາວ ນີ້ໄປຫາຄວາຍນຳອາວ ອາວເອີ້ນ. ປ້າ ໄປຄູ່ມື້ດອກຫາຄວາຍ ບໍ່ເຫັນຄວາຍນະ ຄວາຍເຖິກນະ. ຍາມຝົນກໍນອນນີ້ເລີຍ. ຍາມຝົນກໍເດ ກະຕຸປົບເຂົ້າໃສ່ແມ່ຕະລາງ. ເວົ້າຄວາມໝາຍວ່າຫາກມາເຮັດຫວ່າງແລ້ງນີ້. ຍາມອັນນີ້ແຫຼະ ຢູ່ແບບນີ້. ຖ້າວ່າຍາມຝົນມັນຢູ່ບໍ່ເປັນ. ຢູ່ບໍ່ເປັນຫັ້ນແຫຼະ ຢູ່ໃນຫັ້ນແຫຼະລູກເອີຍ ຕະລາງຫັ້ນແຫຼະ. ໄປຢູ່ ເຈັງຮ້ອງເອັງໆນຳແມ່ຢູ່ຫັ້ນແຫຼະ. ຮຸບຢູ່ນຳກັນຢູ່ພຸ້ນ. ຢູ່ນຳກັນຫັ້ນແຫຼະ ຍາມນີ້ໄຄແນ່ ຝົນໄມ້ຕົກຟ້າໄມ້ລົງ. ກວດຢູ່ຊັ້ນນີ້ແຫຼະລູກອະ. ພໍ່ວ່າ ກູໄປຫາເງິນຊື້ເຂົ້າກ່ອນເດີລູກເອີຍ ວ່າບໍ່ໄປເຫິງດອກ ວ່າເພັງແຮມໃຫ້ພໍ່ມາ ໄປຕັດອ້ອຍ. ຜົວເຈົ້າຫັ້ນໄປຮັບຈ້າງຕັດອ້ອຍ? ເຈົ້າ ໄປວານນີ້. ຢູ່ໄປຊັ້ນນີ້ແຫຼະ. ຄັນບໍ່ໄປ ປະຊິຂາດກິນເດ້ລູກຫຼາ ຂາດເຂົ້ານີ້ແຫຼະ. ນາກໍວ່າລູກເຫັນແລ້ວຫັ້ນເດ້. ຢູ່ໄປ. ເຂົ້າມັນກໍບໍ່ກຸ້ມກິນ. ເຄີຍຊິກຸ້ມເຂົ້າສີ່ສອບລູກຫຼາ ສີ່ສອບເຂົ້າເປືອກ. ໂດຍ ນາພັດນາ ຊື້ເກືອແປ້ງນົວ ໝາກພິກ ເກືອແປ້ງນົວ ວັດຂ້ອຍວ່າຫັ້ນແຫຼະ ວ່າຂ້ອຍວ່ານຳບ່າວແກ້ວຫັ້ນແຫຼະ. ດຶງຫັ້ນດຶງນີ້ ລູກຫຼານບໍ່ນອນ. ມານັ່ງນີ້ດູຫາຕູ້ ເຮົາຖາມໄຖ່ໜ້ອຍໜຶ່ງ. ໂອ້ຍ ນີ້ໝ່ອງ ນອນ ບ່ອນນ້ອງຊາຍນອນນີ້ແຫຼະ. ອາກາດແຕ່ເພາະວ່າຫາກຂາຍເທົ່າບໍ່ແມ່ນຍາມຝົນລູກເອີຍ. ຖ້າຍາມຝົນກໍປົບໄປນຳແມ່ຕະລາງແລ້ວ ຢູ່ໃນຫ້າງຫັ້ນແຫຼະ ແມ່ກັບພໍ່. ຈູໄປຊັ້ນແດ່ລູກຫຼານເອີຍ ຜ້າຊິຫໍ່ແພຊິຖືກໍບໍ່ມີແລ້ວລູກ. ອັນເພິ່ນເປັນຊາຍໂສດບໍ່ຢູ່ນີ້ຫັ້ນນະ? ຊາຍໂສດ ບໍ່ໄດ້ເອົາເມຍ. ລູກຊາຍເຈົ້າເນາະ. ລູກຊາຍຂ້ອຍ. ຈັກປີແລ້ວ? 40 ແລ້ວລູກເອີຍ ບໍ່ເອົາເມຍ. ນ້ອງສາວເຈົ້າເມືອເຮືອນຜົວຜູ້ບ້ານນາເອື້ອງພຸ້ນ ທົ່ງມີກົກໝາກມ່ວງພຸ້ນ. ແມ່ນະມີລູກ ມີລູກອັນ ສອງຄົນບໍ່? ສອງຄົນລູກຫຼ້າ. ເຈົ້າ ເຈົ້າ. ຕາຍຊັ້ນນັ້ນແຫຼະແມ່ເອີຍ ມັນແນວໃດກໍຢ່າເດີວ່າ ລູກມາແຫຼະ. ອັນນີ້ຫັ້ນຂຶ້ນກັບບ້ານນາແພກ. ໂດຍ. ຂຶ້ນກັບບ້ານນາແພກເນາະ. ບ້ານນາແພກໃຫຍ່. ແຕ່ວ່າຢູ່ໃນພີ້ເດ້ພີ່ນ້ອງເອີຍ ກັບບ້ານນາແພກເຮົາກໍມາຊ່ອຍເຫຼືອຢູ່ດອກ. ໂດຍ. ທາງໃນ ແຕ່ວ່າບໍ່ໄດ້ເຄີຍເຂົ້າມາທາງໃນປ່າພີ້ຈັກເທື່ອເນາະ. ຮູ້ຈັກເຮົາຢູ່ບໍ່? ຮູ້ຈັກຊຸມເຮົາຢູ່ບໍ່? ບໍ່ຮູ້ແຫຼະ ແມ່ບໍ່ຈັກແຫຼະລູກ. ບໍ່ໄດ້ເຂົ້າໄປບ້ານຕິ? ດົນໆເຂົ້າເທື່ອບໍ່? ເຂົ້າແຫຼະ ເຂົ້າໄປຊື້ໝາກພິກເກືອແປ້ງນົວຫັ້ນກໍໄດ້ ຂ້ອຍບໍ່ຮູ້. ລັດເຂົ້າໄປນີ້ບໍ່? ໄປນີ້ແຫຼະ ຮ້ານຫວຽດນີ້ ເຂົ້າໄປຕະຫຼາດ. ອັນແມ່ຈັກຢູ່ບໍ່ ອັນເຮືອນບ່າວໜຸ່ມສາວຕ້າ ເຮືອນນ້ອງປານະຫັ້ນນະ? ສາວຕ້າ. ບ່າວໜຸ່ມທີ່ເຂົາເຈົ້າຊ່ອຍເຮັດເຮືອນໃຫ້. ຫູຍິນແຕ່ຫູນີ້ແຫຼະລູກ ຫຼານຫັ້ນນະ. ຫຼານເຈົ້າ? ຫຼານສາວ ລູກນ້ອງສາວ. ຫັ້ນເດ້. ຫູຍິນຢູ່ຄັນແນວນະ. ນ້ອງຕ້າຫັ້ນໃດ໋. ເຈົ້າ. ຊຸມເຮົານີ້ແຫຼະເຮັດເຮືອນໃຫ້. ແມ່ນ ຫາກແມ່ກໍຢາກໄດ້ເຮືອນ ລູກກໍເຮັດໃຫ້ແມ່ນີ້ໄດ້ ລູກຫຼານເບິ່ງດູ ແມ່ຫາຢູ່ກະທູບຕູບຕອງລູກຫຼານ. ຫາກຫູຍິນເຂົາເວົ້າ ຂ້ອຍເຂົ້າໄປຊື້ໝາກພິກເກືອແປ້ງນົວ ຂ້ອຍກໍບໍ່ອຳບະເອຍດອກ. ຜ້າຫໍ່ແພສະບາຍກໍຈະນີ້ແຫຼະ ເຈົ້າ ເຈົ້າ. ຜູ້ໃດຊະນີ້? ພໍ່ລຸງລະໄປຫາຊື້ແບ້. ບໍ່ເຫັນນະລູກເອີຍ ໄປປະແນວນີ້ຊິໄດ້ຊະ. ຈັກແລ້ວ. ບໍ່ແມ່ນໄປຫາຄວາຍລະບໍ່? ຮະ? ແມ່ນຫາຄວາຍ ລົງຫາຄວາຍນຳອາວ ພວກວ່າຊິຫາຄວາຍ ແນວນັ້ນດອກ. ຫາກຫູຍິນແຕ່ອັນນະ ຫູຍິນແຕ່ຫູ. ບ່າວແກ້ວຖາມມື້ນັ້ນກະບໍ່ແມ່ວ່າ ເຮືອນບໍ່ ວ່າ ມານີ້ແຫຼະ ເຮົາກໍບໍ່ທັນໄດ້ເຂົ້າມາຈັກເທື່ອ. ເຮືອນບໍ່ແມ່ນຫາກະແມ່ນລູກ ເຮືອນວ່າພາກທາງອັນນີ້. ໂດຍ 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 ໂດຍ. ຢູ່ຕາມທາງປາກງາໄມ້ ລູກຫຼານມັນບໍ່ມີເຮືອນມີຊານນັ້ນນະ ທຸກຍາກປາກໝອງ. ໂອເຄ ບໍ່ເປັນຫຍັງ. ຢູ່ນຳໄຮ່ນຳນານີ້ແຫຼະລູກ. ໄກ່ກໍລ້ຽງຫຼາຍບັດຕາຍ ລູກຫຼານ ງົວຄວາຍກໍບໍ່ມີລູກ. ອັນນ່າ ແມ່ຕູ້ຫັ້ນຊື່ຫຍັງ? ຊື່ຄູນ. ແມ່ຕູ້ຄູນ. ພໍ່ຫາພໍ່ຊ່າງລູກອ້າຍ. ຈັກປີແລ້ວປີນີ້? ແມ່ນີ້ 60 ແຫຼະ. ອາຍຸ 60 ປີແຫຼະ ແຕ່ຍັງແຂງແຮງຢູ່ເນາະ. ຍັງຢູ່ດີມີແຮງຢູ່ລູກຫຼານ. ເຈົ້າ ເຈົ້າ ເຈົ້າ. 60 ແມ່. ຢູ່ຈັກປີແລ້ວຢູ່ນີ້? ຢູ່ນີ້ 10 ປາຍປີແລ້ວລູກ ຢູ່ກັບໄຮ່ນານີ້. ປາດຕິໂຕ ບໍ່ໄດ້ເຂົ້າບ້ານເລີຍ? ບໍ່ແລ້ວ ເຂົ້າກະວັດຂ້ອຍເວົ້າແລ້ວ ເຂົ້າຊື້ໝາກພິກເກືອແປ້ງນົວ ມີວຽກມີງານແລ້ວເຂົ້າລູກເອີຍ. ແຕ່ວ່າເຮືອນອີ່ຫຼີຢູ່ໃນບ້ານກໍບໍ່ໄດ້ມີ? ບໍ່ມີລູກຫຼາ ຢູ່ນີ້ແຫຼະ. ວ່າແຕ່ເອົາ ດຽວກໍພໍ່ເຈົ້າມາຢູ່ໃນນີ້ ຄົນຊິອຳຊິອີພຽງອັນນັ້ນແຫຼະ ເວົ້າວ່າເຫັນຢູ່ ເວົ້າ ເຂົາເວົ້າວ່າ ເພິ່ນມາຊ່ວຍເຫຼືອເຮືອນ ເຮືອນຫຼານສາວ ເວົ້າ ຄືໃນບ້ານນະ. ໂອ້ ອັນນີ້ຫຼານຊາຍນີ້ກໍເທົ່ານັ້ນແຫຼະລູກເອີຍ ກໍທຸກຍາກປາກໝອງແລ້ວ ຢູ່ນຳດຽວແບບນີ້ ແບບນີ້ ກິນຂີ້ໂກະກະປອມກະປູໄປແຫຼະ. ໂດຍ. ຫຼານຊາຍກັນ ອັນນັ້ນກໍ ຫຼານຊາຍ ອັນນີ້ກໍນີ້ ເອົາເມຍມາ ນາກໍກະໂດບບ້ານແມ່ນີ້ແຫຼະຫັ້ນຕິ. ຢູ່ນີ້ປະຈຳເພິ່ນກໍໄດ້? ຢູ່ນີ້ປະຈຳລູກຫຼ້າ. ມີລູກເຕົ້າແລ້ວບໍ່? ມີ ລູກລາວກະສາມຄົນແຫຼະ. ຜູ້ຍິງ? ຜູ້ຍິງໝົດ. ຜູ້ຍິງ ຢູ່ພະເດດຢູ່ ຢູ່ຕາມທົ່ງຫຍ້າປາກໝອງລູກເອີຍ ຢູ່ໃກ້ຫູກະປອກກະປູ ບອກລູກບອກຫຼານ ພະດຽວຫາເຕບຫາຈຸກິນລູກອະ ຍາມໄດ້. ເຈົ້າຕັ້ງໃຫ້ຂ້ອຍກໍໄດ້ ຕັ້ງມາຕັ້ງໃກ້ໆນີ້ ໝົດບໍ່? ໝົດຄັນແດງໄດ້ລູກ. ເບິ່ງຫາເບິ່ງ ແປັບໜຶ່ງ ປິດກ່ອນ. ບ່ອນນອນນ້ອງກໍ ຂ້ອຍໄປຫາເງິນຈັກອາທິດກ່ອນວ່າ ພໍໄດ້ຊື້ເຂົ້າ ຢ້ານຂາດເຂົ້າກິນນະ. ໄປໃບຢາດອກ ລາວໄປຫາເງິນຊື້ເຂົ້າ ຊື້ເຂົ້າ ຊື້ເກືອ ຊື້ໝາກພິກ. ຜ້າແພກະວັດ ຂ້ອຍເວົ້າແລ້ວ ວັດບ່າວແກ້ວເຫັນແລ້ວ ຜ້າແລກມາ ລູກກໍຕໍ່ຜ້າໂຕໜຶ່ງ ພໍ່ຖືໄປແລ້ວກະແລ້ວ. ແມ່ກໍຜ້າບາງສອງໃບ ລູກກໍເທົ່ານີ້ແຫຼະ. ເພິ່ນກໍ ໂອ້ຍເນາະ ໄດ້ເງິນມາກໍໃຫ້ແມ່ຊື້ເຂົ້າປ໋ອງເຂົ້າໂລ ລູກອະ ຊື້ເຂົ້ານຳແມ່ດີຂາດ ຊື້. ອັນພໍ່ຕູ້ຫັ້ນເພິ່ນກໍອາຍຸຫຼາຍເຕີບແລ້ວບໍ່? ໂອ້ ຈັກລາວ ຈັກວ່າລື່ນ ຂ້ອຍບໍ່ຈັກ ບໍ່ ບ່າວແກ້ວ ເຈົ້າກໍບໍ່ສົມມຸດເບິ່ງບໍ່? ບໍ່ສົມມຸດ ພໍ່ເຖົ້າອະ ໃສ? ພໍ່ເຖົ້າຊ່າງນີ້ແຫຼະ ລູກກໍຈັກວ່າລາວລື່ນຂ້ອຍ ຂ້ອຍອາຍຸ 60. ເຈົ້າ ປະມານນັ້ນແຫຼະ ປະມານກັນບໍ່? ແມ່ນ ເນາະ ຜົມຫງອກຄືດຽວເນາະ ບ່າວແກ້ວ. ແມ່ນ ຂ້ອຍກໍບໍ່ຈັກອາຍຸລາວ ຄຳອາຍຸແມ່ຫາແມ່ຮູ້ຈັກ. ໂດຍ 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 ກໍຢູ່ປູກຜັກປູກສວນນີ້ແຫຼະ. ເອີ ພໍໄດ້ຄົບໄດ້ກິນລູກເອີຍ ນຳນີ້ແຫຼະ ໝາກພິກເກືອແປ້ງນົວ ຜັກໝີ່ສີຊົມ ຫືດຢາປາແປ້ງ ພໍໄດ້ຄ້ຽວລູກເອີຍ. ເອື້ອຍນ້ອງແລ່ນມາແຕ່ບ້ານ ໃຫ້ແດ່ເດີປ້າ ເອົາລູກເອົາ ໝາກຫຸ່ງໝາກແຖບກໍພໍໄດ້ກິນ. ແຕ່ວ່າລັດໄປພີ້ມັນຊິໃກ້ກວ່າບໍ່ ລີເບິ່ງນີ້? ໃກ້ຫັ້ນແຫຼະ ນີ້ກໍທາງເມືອບ້ານນີ້ເດ້ລູກນີ້. ເອີ ນີ້ທາງເມືອບ້ານ ທາງເຂົາທ່ຽວໄປນີ້ ກໍເຂົ້າບ້ານເລີຍ. ເພາະວ່າເຫັນຫຼັກສະຖານີຢູ່ກ່ອນມັນນີ້. ແມ່ນ ເຫັນຫຼັກອັນ ເຫັນແລ້ວ ຫຼັກໄຟຫັ້ນເດ້ ຫັ້ນເດ້ ຫົນທາງເຂົາທ່ຽວເມືອບ້ານເມືອນາເດ້. ລົດເຮົາໄປໄດ້ບໍ່? ລົດ ໄດ້ດອກ ໄດ້ຄືກັນ ໄດ້ລົດອັນນີ້. ເອີ ເຈົ້າເຄີຍທ່ຽວບໍ່? ຫາກຕັ້ງແຕ່ມີຂົວນີ້ເດ້ ນີ້ເດ້ ທາງເມືອບ້ານນີ້ເດ້ລູກຫຼ້າ. ບໍ່ ລົດໃຫຍ່ໄປບໍ່ໄດ້. ເອີ ໄປບໍ່ໄດ້ ພຸ້ນ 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 ລົດໃຫຍ່ໄປພຸ້ນ ຢ່າວ່າລົດຈັກນະ ລົດໃຫຍ່ນີ້ແຫຼະ. ໄປບໍ່ໄດ້ລູກເອີຍ ພຸ້ນແຫຼະ ຜູ້ວ່ານາແມ່ເຖົ້າອັນນັ້ນແຫຼະລູກເອີຍ ຕູ້ເຈົ້າຊີ້ຊະ ແມ່ເຖົ້າອັນກໍເບິ່ງດູລູກເອີຍ ໄດ້ລູກໃພ້ລູກເຂີຍ ກໍເຮືອນຊານລານແປ້ນກໍບໍ່ມີ ວ່າເຈົ້າຖາມຂ້ອຍແຫຼະຫັ້ນເດ້. ຢູ່ລູກອະ ລ້ຽງລູກລ້ຽງຫຼານ ຄຳພ້າຄຳພອຍເນາະ ພໍ່ເຂົາປະແມ່ເຂົາອະ ລ້ຽງລູກລ້ຽງຫຼານແລ້ວເງາະກໍດີ. ຢູ່ໄປໄປມານຳດຽວຢູ່ກ່ອນນີ້ແຫຼະ ໄປບໍ່ ມັນກໍໂປ້ຖາມດຽວໄປ. ບັດເຂົ້າແມ່ຕູ້ເບິດກໍໄປຫາຮັບຈ້າງແລ້ວຊື້ເອົາຊື້ກິນບັດນີ້ຕິ? ຊື້ແລ້ວ ພໍ່ເຈົ້າກໍໄປຮັບຈ້າງລະບາຍກໍຊື້ລູກອະ. ເຖົ້າແລ້ວລາວກໍເນາະ. ເຖົ້າແລ້ວ ມີແຕ່ລາວຫັ້ນແຫຼະ ຍັງໄດ້ໄປຮັບຈ້າງຢູ່. ບໍ່ໄປຊິເຮັດໃດ ຖ້າບໍ່ລູກເຮົາກໍຂາດກິນລູກເອີຍ. ໄດ້ແສນໜຶ່ງສອງແສນ ບັດຊື້ລູກຫຼ້າກະປ໋ອງເຂົ້າໂລ. ເຈົ້າກໍຊື້ເຂົ້າຈ້າວແດ່ ຊື້ເຂົ້າໜຽວແດ່ ນາກໍວ່າລູກເຮັດນັ້ນແຫຼະ ນາບໍ່ມີນ້ຳ ຝົນຕົກມາກະບໍ່ມີນ້ຳ ລູກນາສຳມັດ ຂ້ອຍເວົ້າ. ນາໂຄກເນາະ. ກໍໄວ້ໂຄກລູກເອີຍ ນາດົງ ນາດົງ ນາດົງແຫຼະນີ້ ດົງແຫຼະລູກ ດົງພະນອມນີ້. ເອີ ຫາກຕ່າງແຕ່ນ້ຳບໍ່ຄ້າງ ລູກຫຼານເຂົາມາຫ້ອມແບບນີ້ຫາ ນາຫຼາຍຄົນນະ ເພິ່ນໄດ້ດຳໃສ່ນ້ຳ ແມ່ນະໄດ້ດຳຂີ້ດິນກໍຫ່າງຄອບໆນະ. ໂດຍ ໂດຍ ໂດຍ. ອັນເຫຼືອ ຄຳວ່າມັນຕາຍຫາ ເຫຼືອຕາຍ ລູກແມ່ຈັ່ງໄດ້ກິນ. ເຂົ້າຫັ້ນໃດ ເຂົ້າຫັ້ນໃດ ມັນຂ້ອຍເວົ້າແລ້ວເດ້ ເຫຼັ້ມໄດ້ສີ່ສອບ ຍັງໄປສີ ກິນເຂົ້າເອື້ອຍເຂົ້ານ້ອງ ແລະຜູ້ໄກເອື້ອຍນ້ອງ ມາມີບໍ່ປ້າເຂົ້າກິນ ມີ ເຂົາໃຫ້ຜູ້ລະເທື່ອລະຄຸ. ບັດຟ້າ ຍາມຟ້າຍາມຝົນ ປ້າ ແມ່ຕູ້ຢູ່ໃນໃດ ຢູ່ອັນນັ້ນແຫຼະລູກຫຼ້າ ຢູ່ຕາມແມ່ບໍ່ເປັນເຮັດແຫຼະລູກ. ເອີໆ ພີ່ນ້ອງເອີຍ ຈັກໜ້ອຍຈັ່ງຊິຂຶ້ນໄປເບິ່ງເຮືອນລາວ ມັນ ຈັກໜ້ອຍຈັ່ງຂຶ້ນລູກເອີຍ. ມີຝາກະຈາດນີ້ຍັງໃສ່ກໍຍັງໄຄ. ໂອ້ຍ ພໍ່ກໍວ່າຂ້ອຍຖາມບ່າວແກ້ວຜູ້ມາກ່ອນ ລູກຫຼ້າເລີໆລາໆ ພໍ່ກໍດີ ໃຜໄດ້ຢູ່ເນາະເອີຍ ເຖົ້າແນວໃດກໍຢູ່ເນາະ ໄຄແນ່ຍາມນີ້ຫັ້ນ ມັນບໍ່ມີຝົນ ບັດຍາມຝົນນີ້ກະ ຮາກໂອ້ຍ ສິ້ນເສື້ອປຽກແລ້ວລູກຫຼ້າເອີຍ. ເອີໆ ຢູ່ໄປຫາກຂາຍໂຕບໍ່ໄດ້ລຸງນ້ອຍ. ເຈົ້າ ເຈົ້າ. ມັນໄດ້ລຸງນ້ອຍເຕັມທີ່ ອ້າຍຜູ້ໜຶ່ງ ນ້ອງສາວຜູ້ໜຶ່ງ ເອົາເມືອເຮືອນຜົວພຸ້ນເດ້. ຫາກບ້ານນາແພກໍແລກລາວເມືອເຮືອນຜົວພຸ້ນເດ້ ອັນທົ່ງນາເອື້ອງ ໂຕມີກົກໝາກມ່ວງຫັ້ນເດ້. ລູກສາວຫັ້ນນະ. ມີລູກສາວຜູ້ໜຶ່ງ ບັດໄປຢູ່ເຮືອນຜົວຊ້ຳ ເຈົ້າກໍໄດ້ຕິ. ລູກສາວກໍໄປນຳຜົວເຂົາ ລູກກໍໃຫ້ເຂົາຢູ່ ເຂົາກໍບໍ່ຢູ່ແລ້ວລູກ. ຢ່າມັນແນ່ວ່າສອງເຖົ້າກໍເຮັດໄດ້ຊ່ຳໃດກໍເຮັດກິນ ເຮັດບໍ່ໄດ້ກໍຢ່າ ວ່ານຳຜົວໄດ້ຊະ ເຂົາກໍຜົວເຂົາເດ້ລູກ. ໂດຍ ແມ່ຕູ້ເອົາຫຍັງສະໄຖໄຮ່ໄຖນາ? ບໍ່ ລົດແລະຫວານລູກຫຼານແລະ ລູກໄປຊື້ນ້ຳເມືອກນ້ຳມັນໃຫ້ເຂົາ. ເຫຼືອຈາກຫັ້ນແຫຼະກໍໃຫ້ລູກໃຫ້ຫຼານນະ ໄປລູກເອີຍ ໄປໄຖນາສູເດີ. ບັດຍາມພໍ່ໄປຮັບຈ້າງເດ້ ຍາມດຳນາ ບັດນີ້ຊື້ເຂົ້າແດ່ ຊື້ນ້ຳມັນໃຫ້ລູກໃຫ້ຫຼານ ຫວານລູກຫຼານແລ້ວນີ້. ເຈົ້າ. ໄຖງົວຄວາຍກໍບໍ່ມີລູກ. ໂອເຄ ພີ່ນ້ອງ ນ້ອງຊາຍກໍມາ ກໍຂຸດນີ້ແຫຼະ ກິນເຂົ້າແລ້ວກໍນອນຂຸດນີ້ແຫຼະລູກ ນອນຢູ່ໃນນີ້ເລີຍ ແລ້ວກໍ ປາໂທ້ ເປັນຫ້າງ ແລ້ວກໍເອົານີ້ເຮັດກະທົບຢູ່ ເອົານີ້ຂັງ ໂອ້ຍ ລູກຫຼານ ໄຄເທົ່າລາວບໍ່ມີເມຍລູກເອີຍ ໄຄຕອນນັ້ນແຫຼະຍາມນີ້ ເພິ່ນເຄີຍມີບໍ່ ຫຼືບໍ່? ບໍ່ມີ ບໍ່ມີລູກຫຼານ ບໍ່ມີເມຍ ບໍ່ເອົາເມຍເລີຍ ບໍ່ເອົາເມຍເລີຍ ຢ້ານລາວອ່ານກິນ ລາວບໍ່ເປັນໄປຫາເງິນຫາຄຳ ລາວບໍ່ເອົາ ບໍ່ຄຶດໃສ່ລາວ ເຫັນວ່າ ລູກເອີຍ ເຖົ້າແກ່ແລ້ວບໍ່ໄດ້ໄດ໋ ລູກເມຍ ຮີບເອົາເດີ ຄັນມີຜູ້ມັກຮັກ ໂອ້ຍ ຢ້ານໄປຮັບຈ້າງບໍ່ກຸ້ມເຂົານະແມ່ ລາວບໍ່ເອົາ ລາວກໍຢູ່ຜູ້ດຽວ ລາວວີໆວາໆ ລູກຫຼານ ຢູ່ນຳແມ່ນີ້ ໄດ້ກິນກໍນຳແມ່ ບໍ່ໄດ້ກິນກໍນຳແມ່ ແມ່ພາຈ້ຳແຈ່ວກໍຈ້ຳນຳ ພາຈ້ຳເກືອກໍຈ້ຳນຳ ໂອເຄ ກໍປະມານນີ້ ພວກອັນນີ້ກໍປວກຂຶ້ນມາເລີຍ ພີ່ນ້ອງ ໂອ້ຍ ມັນກໍຂຶ້ນເລີຍລູກຫຼານ ຄົງໄດ້ສັກໃສ່ຕະກ່ຽວເຂົ້າ ດຽວຊິຂຶ້ນໄປເບິ່ງຖຽງ ຕູ້ ໄປລູກຂຶ້ນ ຢູ່ໄປຊັ້ນນີ້ແຫຼະລູກຫຼານເອີຍ ຄັກແຕ່ເຄື່ອງປູກຂອງຝັງລາວແຫຼະ ຜົມບໍ່ຮູ້ກະ ນ້ຳກໍຕາຍແຫຼະລູກ ໄປຫາຕັ້ງແຕ່ບໍ່ມີນ້ຳຊັ້ນ ໂອ້ຍ ລະປູກໝາກພິກໝາກພາຍເຕັມໝົດ ນ້ຳກອກກໍຕາຍ ຕາຍຫະ ນ້ຳກອກແຕ່ລູກເປັນຜູ້ບ່າວພຸ້ນດອກ ເຈົ້າ ເຈົ້າ ຕາຍ ແຕ່ເພິ່ນໄປຮັບຈ້າງລະບາຍເດ້ ເຖົ້າແກ່ແລ້ວແຮງເພິ່ນບໍ່ໄປລູກ ຂຶ້ນມາລູກ ຂຶ້ນມາ ເຈົ້າ ເຈົ້າ ປາໂທ້ ພີ່ນ້ອງເອີຍ ຫົວບັນໄດລາວ ຂໍອະນຸຍາດເນາະ ພີ່ ບໍ່ຢ້ານດອກລູກ ບໍ່ເປັນຫຍັງດອກ ຊັ້ນນີ້ແຫຼະລູກເອີຍ ເບິ່ງເດີ ຂໍອະນຸຍາດ ບ່າວແກ້ວມາລາວກໍຮູ້ວ່ານີ້ບໍ່ແມ່ເອີຍ ລົມພັດລົມຕີແລ້ວລູກເອີຍ ແມ່ນໄດ້ລູກ ຫາເງິນໄດ້ບັດຊື້ເຂົ້າ ຫັ້ນເດ້ ເຂົ້າໜ້ອຍຫຼາຍກໍລູກ ໄດ້ສີ່ຊອບລູກຫຼານນີ້ ໂອ້ ຫິ້ວຂຶ້ນ ຫິ້ວຂຶ້ນແລ້ວລູກ ຢ້ານຕົກຕາຍ ມາ ເອົາແມ່ ມັນຫັ້ນແຫຼະລູກ ກໍເປັນແຮງ ປາດຕິໂທ້ ນີ້ແຫຼະລູກ ແນວກິນ ອັນ ຢູ່ໃສ ແມ່ຕູ້ນອນຢູ່ນີ້ ນອນນີ້ແຫຼະລູກ ພໍ່ເຈົ້າກໍນອນຢູ່ນີ້ ລາວໄປຮັບຈ້າງ ນອນນຳກັນນີ້ເນາະ ຂໍໂທດເດີ ຂໍໂທດເດີ ໝອນລາວກໍຈົນໄປຄົນລະສີພຸ້ນແຫຼະ ພີ່ນ້ອງ ໂອ້ ອັນ ຍັງດີເທົ່າສັງກະສີໃໝ່ ຍັງດີເທົ່າສັງກະສີແຫຼະລູກຫຼາ ໃໝ່ແດ່ ຂາຍໝູແລ້ວກໍຊື້ເດ້ ຕອນບ່າວແກ້ວມາເບິ່ງໝູຫັ້ນເດ້ ເຈົ້າມາຊື້ໝູແລ້ວບໍ່? ບໍ່ ລາວມາເບິ່ງຫາກແຕ່ລາວໄປຊື້ ລາວວ່າຫຼົງຂ້ອຍ ລາວວ່າແມ່ເຖົ້າ ອ້າວ ຫຼົງແລ້ວລູກເອີຍ ຫຼາຍເດືອນຫຼາຍປີນະ ແມ່ກໍເຖົ້າແລ້ວວ່າ ເຄີຍມາເບິ່ງໝູ ລາວເວົ້າ ຂ້ອຍຈະ ຂ້ອຍບໍ່ຈື່ລາວ ຂອງຂ້ອຍເຖົ້າລະ ເຈົ້າ ເຈົ້າ ນັ້ນນີ້ແຫຼະລູກເອີຍ ຢູ່ໄປໄດ້ເຂົ້າກໍລູກເອີຍ ໜ້ອຍຫຼາຍ ເຫຼືອສ່ຳນີ້ເນາະ ໄດ້ສີ່ສອບລູກຫຼ້າ ບໍ່ໃຫ້ພໍ່ເຈົ້າໄປຮັບຈ້າງບໍ ແນວໃດກໍຢ່າເດີເຮີ້ຍ ຄັນລູກມາເດີວ່າ ໄປໂລດນະ ພໍໄດ້ເງິນຊື້ເຂົ້າໄດ້ວ່າ ຢູ່ຊັ້ນນີ້ແຫຼະລູກ ໂດຍ ໂດຍ ຍັງດີ້ນລົນໄປລາວກໍໄດ້ ບໍ່ໄປ ບໍ່ໄປ ບັດບໍ່ມີກິນລູກ ບາດນີ້ຄັນພໍ່ມາ ບັດລູກໄປ ປ່ຽນດຽວນະ ໄປໄດ້ອາທິດໜຶ່ງສອງ ບັດມາພາໃສ່ເຂົ້າ ຢ້ານເຂົ້າບໍ່ມີກິນເດ້ຊະ ໄກ່ໝູກໍບໍ່ມີ ລູກກໍລ້ຽງຫຼາຍບັດຕາຍ ໄກ່ກໍສາມໂຕ ເຈົ້າ ເຈົ້າ ອັນນີ້ແຫຼະ ລູກກໍຢູ່ໄປແລ້ວ ແມ່ກໍດີ ໜາວປະໂທແຫຼະ ພີ່ນ້ອງ ໂອ້ຍ ໜາວເຢັນແຫຼະລູກຫຼ້າ ນີ້ຜ້າໃຫຍ່ກໍພໍ່ເຈົ້າເອົາໄປ ຜ້າໃຫ້ແມ່ກໍໄດ້ ຜ້າໃບສອງໃບ ຜ້າຫົ່ມເຈົ້າມັນຄືອັນນີ້ ຜ້າຫົ່ມແຫຼະນະລູກຫຼ້າ ຜ້າຫົ່ມບາງໆເນາະ ໂດຍ ໂອ້ ບັດນອນຮັບລົມເລີຍນະ ໂອ້ຍ ຜ້າກໍຜ້າແລກໝາດອກ ອັນນັ້ນກໍວ່ານຳບ່າວແກ້ວຫະ ໂດຍ ໂດຍ ຜ້າແລກໝາລູກເອີຍ ນ້ຳຢູ່ນ້ຳກິນແມ່ຕູ້ໄປເອົາຢູ່ໃສອັນນີ້ແມ່ຕູ້? ຜູ້ເດ້ ຜູ້ສ້າງໄວ້ນຳບໍ່ ຜູ້ລູກ ເອົານ້ຳ ຜູ້ແລະ ກາຍຫ້ວຍຕຸເມືອບ້ານໃຫ້ລູກ ຂວາເມືອບ້ານຫັ້ນແຫຼະ ໄປຫາບເອົາຢູ່ພຸ້ນ ຫາບພຸ້ນແຫຼະ ໂອ້ ມານີ້ແຫຼະລູກຫຼ້າເອີຍ ຢູ່ໄປ ຢູ່ຊ້ຳຊາໃຫຍ່ວ່າແນວນັ້ນຊະ ແຕ່ໄຄກໍຍັງຊິໄຄກວ່າຍາມຝົນຈັກໜ່ອຍ ຍາມແລ້ງນີ້ໄຄແດ່ລູກຫຼ້າ ຍາມຝົນຈະໂຍກກາຍໝົດແຫຼະ ຢູ່ຕາລ່າງນີ້ກໍປຽກເປ້ແລ້ວລູກອະ ຢູ່ໄປ ໂຕຝາອັນນີ້ລາວກໍມັນໄປເບິດແລ້ວພີ່ນ້ອງ ມັນຢາກດອກເບິດແລ້ວ ດອກ ດອກລູກອະ ຢາກໄປເບິດແລ້ວ ໄດ້ເຂົ້ານ້ຳແລ້ວກໍມີ ຕູ້ຕຳເອົາບໍ່ ຫຼືວ່າເມືອສີ? ບໍ່ສີລູກ ກໍເຂົາລົດເຂົາໄປ ແລ້ວກໍຝາກນຳເຂົາ. ຝາກຫາປາຫຳ ແລ້ວກໍບໍ່ໄດ້ເສຍເງິນດອກ. ເຂົາເອົາຫຳ ແລ້ວເຂົາກໍບໍ່ໄດ້ເສຍເງິນ. ເຈົ້າ ເຈົ້າ ເຈົ້າ. ຝາກນຳລູກນຳຫຼານ ຝາກນຳລູກຫຼານ ແລະ ຈຸເອື້ອຍນ້ອງໄປ ຈຸໃກ້ຈຸທັດນະມື້ນີ້. ມື້ນີ້ເຂົາໄປ ຊ່ວຍໄປໂຮງຮຽນບໍ່ ສີເຂົ້າ ເອົາເຂົ້າໄປໃຫ້ແມ່ເຖົ້ານະລູກ. ເຈົ້າ ເຂົາກໍມາແບກເອົາ. ເຈົ້າ. ປີນີ້ ປີແລກນີ້ໄດ້ຫົກສອບ ປີນີ້ໄດ້ສີ່ສອບເຂົ້ານະ. ເຫຼັ້ມມະລິໄດ້ລູກ ຖືກະຕ່າຮູດໄດ້ລູກຫຼະ. ສີ່ສອບເຂົ້າເປືອກ ສີ່ສອບເຂົ້າເປືອກໄດ້ລູກ ອັນນີ້ຍັງບໍ່ກິນນີ້. ມັນຊິໄດ້ຈັກເດືອນເນາະ 2 ເດືອນ. ໂອ້ຍ ອັນນັ້ນແຫຼະ ພໍ່ວ່າໄປຕໍ່ກ່ອນເດີ ວ່າໄປບໍ່ຫຼາຍດອກ ວ່າອາທິດໜຶ່ງ ໄປ ໄປເຮີ້ຍ ວ່າເຂົ້າກໍໝົດເລີຍເດ້ນີ້. ເຂົ້າລູກເຂົ້າຫຼານດອກ ໄຂ່ນີ້ກໍສອງຄຸ. ກໍກິນເຖິງເຕີບໄດ້ ມັນກໍດີ ຕັ້ງແຕ່ກ່ຽວເຂົ້າເນາະ. ເຂົ້າກໍບໍ່ໄດ້ໜຶ້ງນ້ອຍດອກລູກເອີຍ ໜຶ້ງເພື່ອໝູເພື່ອໝາຫາ ກຸ້ມມື້ແລງລູກເອີຍ ກຸ້ມມື້ແລງແຫຼະລູກ. ແມ່ນຫຍັງໃສ່ໃນໝໍ້ເຈົ້ານະ ອັນ ແກງເຫັດກະດ້າງລູກຫຼະ. ເບິ່ງ ຂໍເບິ່ງແດ່ ຂໍເບິ່ງແດ່ ມາເບິ່ງ ຍັງຢູ່ບໍ່? ຍັງ. ໝໍ້ ກິນບໍ່ລູກ? ປາດໂທ້ ເບິ່ງກວ່າ ພີ່ນ້ອງເອີຍ ແກງເພື່ອລູກ ລູກເອີຍ ລູກຫຼານມາລະກິນ. ໃສ່ໜໍ່ໄມ້ ໜໍ່ໄມ້ດອງບໍ່? ບໍ່ ໜໍ່ໄມ້ກໍ ໜໍ່ໄມ້ຂ້ອຍຫານຳມັນ. ມີອັນດຽວຢູ່ບໍ່ ໝໍ້ແກງກໍໄດ້? ມີອັນດຽວແຫຼະລູກຫຼາ. ຖາມບ່າວແກ້ວ ຊັ້ນກໍບໍ່ເວົ້າ. ໂອ້ຍ ເນາະແມ່ເອີຍ ທຸກອີ່ຫຼີ ທຸກແຫຼະລູກເອີຍ ຢູ່ໄປຊັ້ນນີ້ແຫຼະລູກຫຼາ. ປາດໂທ້ ໄຟຟືນໄຟຟ້າກໍບໍ່ມີເນາະ. ບໍ່ມີແລ້ວລູກເອີຍ ກໍຍັງວ່າທຸກແມ່ນະ. ໃຊ້ໂຄມບໍ່ ແມ່ຕູ້ໃຊ້ ໂຄມ? ໄຟໂຄມເອົາ ໄຟໂຄມ ແມ່ຝາກໃຫ້ລູກສາກກະເດ້ນີ້ ໃຊ້ໄຟໂຄມ. ໄຟແສງອາທິດກໍບໍ່ມີຊ້ຳ. ບໍ່ແລ້ວ ຄັນມີເງິນກໍວ່າຂ້ອຍເວົ້ານະ ລູກຊື້ແຕ່ເຂົ້າກັບແປ້ງນົວ ໝາກພິກອັນນະລູກ. ຢູ່ໄປວ່າແນ່ລູກອະ. ເສື້ອຜ້າໜ້າແພລາວກໍໃຊ້ ບໍ່ມີແລ້ວລູກ ວ່າມີແລ້ວ ພຽງຫັ້ນເດ້ ເທົ່ານັ້ນແຫຼະລູກອະ. ຜົວກໍໃຊ້ກະໂຕ ເມຍກໍໃຊ້ກະໂຕ ແລ້ວກໍແລ້ວ ເງິນຫຼາຍແນວແບ່ງເດ້ຊະ. ຄັນວ່ານຳບ່າວແກ້ວ ເສື້ອສີຫໍ່ ແພສີຖືກໍບໍ່ມີລູກເອີຍ ຈັກທຸກຈັກຍາກ. ໂດຍ ໂດຍ. ຫາຫວ່າງຢູ່ຫວ່າງເຊົາຈົນບໍ່ມີ. ຫົວແລະລູກກໍເດ້ ແມ່ວ່າພື້ນນີ້ກໍ ແຕ່ວ່ານ້ຳໃນແມ່ຕູ້ນີ້ກໍເຈາະໄດ້ຢູ່ເນາະ ເຈາະຮອດຢູ່ ໄດ້ຮອດ 30 ແມັດແລ້ວຮອດລູກອະ. ແຕ່ໂຕເກົ່າເຈົ້າມັນຕາຍບໍ່? ໂຕມັນຕາຍຫັ້ນນະ ແຕ່ລູກເປັນຜູ້ບ່າວຜູ້ 30 ແມັດນະ ເຖິງໂລດນ້ຳ ນ້ຳມາບໍ່ອຶດ. ໂດຍ ໂດຍ ໂດຍ. ແຕ່ວ່າລາວກໍຍັງແບບວ່າຍັງປູກຜັກປູກ ປູກ ສວນ ລູກກໍພໍໄດ້ກິນ ພໍໄດ້ໃສ່ແຈ່ວໃສ່ຈຸ ຫືດຢາປາແປ້ງ ໝາກພິກໝາກພາຍ ໝາກຫຸກໝາກແຖບ. ແຕ່ວ່າເຈົ້າກໍໄປຫາບເອົາຢູ່ຫ້ວຍພຸ້ນແລ້ວບໍ່? ແມ່ນແຫຼະ ຜູ້ໜອງພຸ້ນແຫຼະ ໜອງນ້ອງພຸ້ນແຫຼະ ຜູ້ ໂອ້ ໜອງລູກຫຼານແຫຼະ ໄປຫາເອົານ້ຳເຂົາມາຫົດ. ຫາບເບື້ອງກາງຄຸ ພໍໄດ້ຫົດ ພໍໄດ້ກິນ ໃສ່ແຈ່ວໃສ່ຈຸວ່າ. ເຈົ້າ ເຈົ້າ. ໂອ້ ເອ ລາວເພິ່ນກໍນ້ອງບິນແຕກໄປເລີຍ ແຕກແລ້ວລູກເອີຍ ຕົກລົງໄກ່ເຕະ. ໄກ່ສາມໂຕແຫຼະ ຖ້ວຍຊາມກໍບໍ່ມີແລ້ວນະ ບ່າວແກ້ວຫົວ ໂອ້ຍ ລູກເອີຍ ຈັກທຸກຈັກຍາກ. ໂອເຄ ປະມານນີ້ແຫຼະພີ່ນ້ອງ ລາວຢູ່ກັນສາມຄົນ ສາມຄົນ ພໍ່ແມ່ລູກເນາະ ກັບລູກຊາຍ ແຕ່ວ່າເພິ່ນກໍໃຫຍ່ແລ້ວແຫຼະ ເພິ່ນ ໃຫຍ່ແລ້ວ 40 ແຕ່ວ່າມາບໍ່ເຫັນລາວມື້ນີ້ ມາລະໄປຫາຄວາຍນຳອາວ ຄວາຍ ຄວາຍເຖິກເພິ່ນເດ້ນີ້ ຂອງອາວຢູ່ເດ້ນີ້ ເດ້ນີ້ ອາວນີ້. ໂດຍ ໂດຍ ໂດຍ. ໄປບໍ່ເຖິກ ກໍໄປສອງມື້ສາມມື້ແລ້ວ ລະໄປ ເຮົາກໍຍັງບໍ່ພໍ້ຄວາຍຢູ່ນີ້. ຄວາຍກໍເຂົາວ່າມັນຊົນ ດຽວວ່າໄລ່ໄປທາງນັ້ນແຫຼະ ບັດນຳໄປ ໄປເບິ່ງທຽນເບິ່ງຫຍັງ ກໍວ່າເພິ່ນເຊື່ອງກໍເຊື່ອງ ກໍຄຳວ່າປູ່ພໍ່ແມ່ເຊື່ອງ ກໍຮ້ອງຫາກິນໄກ່ກິນກາ ກໍພໍປ່ອຍມາແລ້ວເນາະ ວ່າໂຊເລດຽວຄືນນີ້. ວ່າແມ່ເຖົ້າຮ້າຍວ່າ. ໂດຍ ໂດຍ ໂອເຄ ພີ່ນ້ອງ ດຽວຊິໄປເອົາ ອັນນ່າ ເຮົາຊິໄປເອົາເສື້ອຜ້າໜ້າແພມາໃຫ້ກ່ອນເດີ ຊິໄປເອົາເຂົ້າຕົ້ມ ໂດຍ ຂະໜົມມາໃຫ້ກ່ອນ. ແມ່ກໍຊັ້ນນີ້ແຫຼະ ລູກກໍພາສອງຝືນ. ໂດຍ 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 ບໍ່ເປັນຫຍັງ ເບິ່ງຕູ້ ເຮົາຂໍໄມກ່ອນ ແມ່ຕູ້ລົງຖ້າເຮົາຢູ່ຕາລ່າງກໍໄດ້. ໂດຍ ເພາະວ່າ ປາໂທ້ ພີ່ນ້ອງເອີຍ ດຽວຄ່ອຍໆລົງ ຄ່ອຍລົງໄດ້ລູກເອີຍ ຜູ້ເຈົ້າຜູ້ຄົນນ້ອຍ ແມ່ຈະວ່າດອກຄົນເຖົ້າ ລົງກັບມັນ. ໂອ້ ໂອ້ ນີ້ ນີ້ ການພໍ່ກໍໄປເຮັດໃໝ່ແລ້ວກໍພາໄປຫັ້ນເດ້ ພາໄປແລ້ວ. ໂດຍ ໂດຍ. ນີ້ບໍ່ ໂອ້ ຄ່ອຍໆເດີຕູ້ເດີ ໄປ. ບໍ່ເປັນຫຍັງດອກລູກ. ລາວເຄີຍລົງແລ້ວເນາະ. ໄປ ດຽວເຮົາໄປເອົາອັນນີ້ ແມ່ຕູ້ມັດເຮົາເລີຍກໍໄດ້ປະ. ເຮົາຈະຍື່ນໃຫ້ຢູ່ລົດພີ້ເລີຍ ຈັ່ງງ່າຍ. ໂອ້ໂຫ ເນາະ ໝ່ອງຢູ່ລາວກະ ແຕ່ຍັງດີ ແມ່ກໍບໍ່ເວົ້າແລ້ວ ຍັງດີເທົ່າສັງກະສີມັນ. ໂອ້ຍ ວ່າເພິ່ນຊິຊ່ວຍແຕ່ຂ້າແຕ່ແພ ວ່າເຮືອນຊິບໍ່ເຮັດແກງ. ແມ່ຈົ່ມຜູ້ດຽວຫວາ ເຮັດແກງແມ່ບໍ່ ເຮັດຊ່ວຍແຕ່ຂ້າແຕ່ແພບໍ່ ວ່າຜູ້ດຽວ. ທຳມະຊາດ ປ້າ ຖ້າກົກຍາງ ພີ່ນ້ອງເອີຍ. ຍາງກໍມັນຖີ່ ມັນງາມ ມັນບໍ່ໃຫຍ່. ຂອງແມ່ຕູ້ລາວອັນນີ້ກໍໄດ້. ແມ່ນ. ໂອ້ ມັນໃຫຍ່ ມັນບໍ່ຂາຍທີ່ເກົ່ານີ້. ອໍ ຄັກໆໆ ຂາຍທີ່ເກົ່າລຳລະລ້ານ. ໂອ້ ໄດ້ແຕ່ຊື້ຂ້າວພາໄດ້ກິນ. ຄັນນີ້ມັນໃຫຍ່ແນ່ເນາະ. ໂອ້ຍ ຍັງນ້ອຍຢູ່ນີ້. ພໍໃຊ້ຢູ່. ໂອເຄ ມີແຕ່ຊິເອົາເບິ່ງ. ໄປເຖາະ ໄປ ໄປ ມີມື້ອື່ນເຮົາກໍຢ່າວ່າ. ໄປເຖາະ. ອັນນີ້ເປັນຂະໜົມເດີ ກັບໝີ່ເດີແມ່ຕູ້ເດີ. ເຈົ້າ. ເອົາໄວ້ກິນແຫຼະ ຊິເອົາອັນນີ້ໃຫ້ອີກ. ປຶບ ຂະໜົມໄປ ຄັນເຈົ້າເຂົ້າບ້ານເດ້ ຖາມຫາກັນເດ້ລູກ ເຂົ້າບ້ານເລີຍ. ໃຜຮະ? ຖາມບໍ່ບາດ ຜູ້ເຮືອນກະທູບຄືດຽວກັບແມ່ແລ້ວນີ້. ພາກທາງຫັ້ນນະລູກ. ເຈົ້າທ້ວງທີ່ນີ້ບໍ່? ແມ່ນແລ້ວ. ນັ້ນແຫຼະ ທຸກຍາກ. ໂອເຄ ໂອ້ຍ ຈະທຸກລູກ. ອັນນີ້ເສື້ອເດີ ຢູ່ດີມີແຮງລູກຫຼ້າ. ໂດຍ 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 ດຽວເຮົາຈະເອົາສົ່ງໃຫ້ ມີສົ່ງຢູ່. ຮຶບ ເປັນຫຍັງ ສົ່ງຂອງ. ນີ້ກໍເສື້ອຄືກັນບໍ່ ນີ້ກໍໄດ້ ເສື້ອປະປົນກັນ ເສື້ອສົ່ງເດ້. ໂດຍ. ໄປໃສໄດ້ກໍ ຄັນວ່າເກີດເປັນຄົນມາກໍຢູ່ຫັ້ນແຫຼະລູກ ກໍຄືແມ່ນີ້ແຫຼະ. ອ່ະ ພໍດີແລ້ວ ໄປແບ່ງກັນໃສ່. ໂດຍ. ນີ້ນະ ພໍ່ເຖົ້ານະຊິໃສ່ໄດ້ນີ້. ໂດຍ. ພໍດີເລີຍ ໃສ່ໄດ້ຢູ່ດອກອັນນີ້. ໂອເຄ ສົ່ງພະອາຈານເພິ່ນຝາກມາແຕ່ຝັ່ງໄທ. ໂດຍ. ເນາະ ພີ່ນ້ອງເອີຍ. ໂອ້ ໄດ້ບໍ່ ຖືໄດ້ບໍ່? ໄດ້. ມີແຕ່ໜ້ອຍໜຶ່ງ ຝາກອວຍພອນໃຫ້ເພິ່ນແດ່ ຂອບມົກຂອບໃຈ ພະອາຈານເພິ່ນຝາກມາແຕ່ຝັ່ງໄທ ເສື້ອຜ້າເດີ ໃຫ້ເພິ່ນ ຢູ່ດີມີແຮງເດີລູກເດີ ຢ່າເຈັບຢ່າໄຂ້ເດີລູກຫຼ້າເດີ ແມ່ກໍບໍ່ເປັນວ່າວລູກເຖົ້າແຫຼະ. ໂອເຄ ອາໄສໄຜເພິ່ງລູກເຕົ້ານີ້ແຫຼະ. ເຈົ້າ ເຈົ້າ ໂອເຄ ໄປແມ່ຕູ້ ດຽວມັນຊິໜັກເດີ ເມືອຖຽງກ່ອນ. ເອົາ ຢູ່ດີມີແຮງ ເອົາເມືອກິນກ່ອນ. ເຈົ້າ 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 ດຽວຈັກໜ່ອຍຊິຍ່າງໄປຫາ. ໄປ ພີ່ນ້ອງເຮົາກະມາຢ້ຽມຢາມທາງແມ່ຕູ້ເພິ່ນ ກະຢູ່ນາ ລາວກະໄດ້ຢູ່ນາ ຫຼືວ່າຢູ່ເຮືອນນຳກັນຫັ້ນແຫຼະ ເພາະວ່າອັນດຽວກັນ ລາວບໍ່ມີໝ່ອງພັກໝ່ອງເຊົາວ່າຊັ້ນເນາະ. ຕາມທີ່ບ່າວແກ້ວມາ ແຕ່ກະມາກະເຫັນລາວຢູ່ນີ້ບໍ່? ເຈົ້າ. ປະຈຳຕິ? ແມ່ນ. ເພາະວ່າແກ້ວເພິ່ນມາຊື້ໄກ່ ມາຊື້ເຄື່ອງຂາຍຫັ້ນແຫຼະ ມາກໍເຫັນລາວ ກໍໄດ້ມາເຫັນລາວແລ້ວກໍ ປາໂທ້ ຖືວ່າອະນາຖາເຕີບໜຶ່ງຢູ່ ພີ່ນ້ອງເອີຍເນາະ. ເອົາ ກໍຝາກພີ່ຝາກນ້ອງແດ່ ພີ່ນ້ອງເອີຍ ເພິ່ນຢູ່ບ້ານນາແພກ ແຕ່ວ່າພໍດີມາບໍ່ຖືກດອກ ຢູ່ໃນເນາະ. ແຕ່ບ່າວລີເອງກໍ ຄັນບ່າວແກ້ວບໍ່ບອກນີ້ກໍບໍ່ຈັກຊ່ຳໃດນີ້. ເອົາ ຢູ່ດີມີແຮງເດີພີ່ນ້ອງເດີ ຂອບອົກຂອບໃຈຫຼາຍໆ ທາງພະອາຈານເພິ່ນຝາກເຄື່ອງມາໃຫ້ແຕ່ຢູ່ຝັ່ງໄທ ກໍມາແບ່ງໃຫ້ລາວເນາະ. ກໍໃຫ້ພະອາຈານນະ ສຸຂະພາບເຂັ້ມແຂງ ຢູ່ດີມີແຮງເດີພະອາຈານ ໃຫ້ຈະເລີນໃນສິນໃນທຳເນາະ. ໄປ ສຳລັບຄລິບນີ້ ບ່າວລີຂໍໂຕຈົບຄລິບ ລາພີ່ລານ້ອງໄປກ່ອນ ດຽວຈັ່ງວ່າກັນ ແນວໃດກໍໄດ້ ອາດຈະໄປເບິ່ງຖຽງລຸ່ມນຳແດ່ບໍ່ ຫຼືວ່າຈັ່ງໃດ ແລ້ວຈັ່ງວ່າກັນ. ໄປ ຢູ່ດີມີແຮງ ບາຍບາຍພີ່ນ້ອງ.